ກ່າວສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເບິ່ງການລົງປະຕິບັດຕົວຈິງຂອງວິຊາຊີວະເນາະ. ອັນນີ້ຈະເປັນການຄັດເລືອກເອົາພືດທີ່ວ່າເປັນຍອດ ເປັນກິ່ງ ເປັນເຄືອ, ພືດທີ່ວ່າເປັນຫົວ ເປັນໝາກເນາະ. ແລ້ວອັນນີ້ຈະເປັນຢາກຄ້າຍຄືຂີ້ໝິ່ນ ແຕ່ວ່າບໍ່ແມ່ນ. ອັນນີ້ຈະເປັນໃບດອກບານ. ອັນນີ້ຍັງບໍ່ຮູ້ຊື່ມັນ, ຄົນຫວຽດເຂົາກໍຍັງບໍ່ຮູ້, ຖາມເຂົາ. ນີ້ຈະເປັນການແຍກພືດທີ່ວ່າມີໃບມັນ. ອັນນີ້ກໍບໍ່ຮູ້ຊື່ເນາະ, ຄົນຫວຽດເຂົາກໍບໍ່ຮູ້ຄືກັນ. ຢູ່ແຖວບ້ານເຮົາມີຫຼາຍ. ອັນນີ້ຈະເປັນບົວລະພາ, ແລ້ວນີ້ຈະເປັນຫົວ ບໍ່ແມ່ນ, ອັນນີ້ເປັນຜັກຫອມ. ນີ້ຄົນຂີ້ດື້. ອັນນີ້ຈະເປັນກະຣອດເນາະ, ຫວຽດເຂົາກໍເອີ້ນກະຣອດຄືກັນ. ແລ້ວດຽວນີ້ເຮົາກໍກຳລັງຄັດເລືອກ. ນີ້ສ່ວນຫຼາຍຄົນຫວຽດເຂົາກໍຈະບໍ່ຮູ້ຊື່ຊ້ຳ. ເຮົາຖາມເຂົາ ເຂົາກໍວ່າບໍ່ຮູ້. ອັນນີ້ຈະເປັນໝາກອຶເນາະ. ແລ້ວກໍອາຈານກໍໃຫ້ເຮົາຄັດເລືອກ. ອັນນີ້ຈະເປັນເອື້ອງໂຕນຢູ່ກົກໄມ້. ຄັດເລືອກ. ຫຼັງຈາກນັ້ນເຮົາກໍທຳການຄັດເລືອກ ແລ້ວກໍຈົດຊື່ອອກເປັນໝວດເປັນໝູ່ ຈຳພວກຮາກ. ຫຼັງຈາກນັ້ນອາຈານພັກຜ່ອນ ເຮົາກໍອອກມາເລາະຫຼິ້ນແຖວນີ້ ດື້ໜ້ອຍໜຶ່ງ ຖ່າຍ. ຫຼັງຈາກນັ້ນອາຈານມາ ເຮົາກໍເຂົ້າມາ, ອາຈານຈະໃຫ້ເຮົາໄປນັ່ງນຳຄົນຫວຽດ. ອັນນີ້ຈະເປັນມັນ ເຂົາເອີ້ນວ່າ ຫວຽດເອີ້ນຄວາຍເຕີຍ. ອັນນີ້ເຮົາຈົດໄດ້ໜ້ອຍໜຶ່ງ, ເຮົາຈົດ ເຮົາບໍ່ຊ່າງຈົດແນວໃດ. ຖ້າເບິ່ງແຕ່ນຳຄົນຫວຽດແຫຼະ ເຂົາຈະເປັນຄົນແຍກວ່າ ເຂົາຂຽນອອກເປັນພາສາຫວຽດ. ຫຼັງຈາກນັ້ນກໍເຮັດໜ້າທີ່ຂອງໃຜຂອງມັນ. ເຮົາກໍຈົດໄດ້ແຕ່ໜ້ອຍໜຶ່ງ ເຮົາ ແລ້ວກໍນັ່ງລົມກັນ. ຫຼັງຈາກນັ້ນ